ວາລະທີສອງ ພິຈາລະນາ ແລະ ຮັບຮອງບົດບັນທຶກກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025. ກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 31 ມີນາ 2025 ເຊິ່ງບໍລິສັດໄດ້ມີການບັນທຶກກອງປະຊຸມດັ່ງກ່າວ ມີລາຍລະອຽດໃນເອກະສານຄະຕິທີ 2. ບົດບັນທຶກກອງປະຊຸມມີຄວາມຖືກຕ້ອງ ແລະ ຄົບຖ້ວນ. ເຫັນດີໃຫ້ກອງປະຊຸມວິສາມັນຜູ້ຖືຫຸ້ນ ພິຈາລະນາຮັບຮອງບົດບັນທຶກກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 31 ມີນາ 2025. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດວ່າ ວາລະນີ້ຕ້ອງຜ່ານມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມດ້ວຍ. ຂໍຂອບໃຈ. ຂອບໃຈທັງທ່ານສຸກສະຫວາດ ສຸກສຸພັນ ທາງເປັນຜູ້ອຳນວຍການໃຫຍ່ຂອງ ປຟຟລ ເນາະ. ມາຮອດນີ້ນະ ບັນດາທ່ານຜູ້ຖືຫຸ້ນທ່ານໃດມີຄຳຖາມເພີ່ມເຕີມ ຫຼື ມີຂໍ້ສະເໜີແນວໃດຕື່ມເນາະ ຕໍ່ກັບການສະເໜີຂອງທ່ານຜູ້ອຳນວຍການໃຫຍ່ໄປຫັ້ນ ກໍສາມາດສະເໜີໄດ້ ຫຼືວ່າມີຕັ້ງຄຳຖາມໄດ້. ຂໍເຊີນບັນດາທ່ານ ມີຫຍັງບໍ່ຕື່ມ ຫຼືວ່າໃດຍັງບໍ່ແຈ້ງກ່ຽວກັບວາລະ ແລ້ວກະການແນະນຳຂອງທ່ານຜູ້ອຳນວຍການໃຫຍ່. ມີບໍ່? ເອົາຊັ້ນ ເຮົາສືບຕໍ່ເນາະ. ຂ້າພະເຈົ້າສະເໜີໃຫ້ທາງກອງປະຊຸມພິຈາລະນາຮັບຮອງເອົາບົດບັນທຶກກອງປະຊຸມວິສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ເຊິ່ງໃນນີ້ກອງປະຊຸມຈະຕ້ອງໄດ້ມີການລົງຄະແນນ ຫຼືວ່າລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນກອງປະຊຸມທີ່ເຂົ້າຮ່ວມແບບຊ່ອງໜ້າ ຖ້າຫາກບໍ່ເຫັນດີກໍແມ່ນສາມາດຍົກບັດຂຶ້ນໃຫ້ບັນດາຄະນະກຳມະການພວກເຮົາຊາບນະ ເພື່ອເຈົ້າໜ້າທີ່ຈະໄດ້ໄປເກັບບັດລົງຄະແນນສຽງຈາກທ່ານ. ສ່ວນວ່າບັນດາທ່ານທີ່ເຂົ້າຮ່ວມຜ່ານທາງອອນລາຍ ກໍແມ່ນກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີຕາມການແນະນຳຫັ້ນ. ຂໍເຊີນບັນດາທ່ານໄປລົງຄະແນນສຽງໄດ້. ສຳລັບການນັບຄະແນນສຽງຂອງພວກເຮົາແມ່ນໄດ້ສຳເລັດແລ້ວເນາະ. ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງຄືດັ່ງນີ້: ໜຶ່ງ ເຫັນດີ ຈຳນວນ 1,544,132,192 ສຽງ ຫຼືວ່າຫຸ້ນ ເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ບໍ່ເຫັນດີ 0 ສຽງ ຫຼື 0 ຫຸ້ນ ເທົ່າກັບ 0 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບມະຕິຂອງກອງປະຊຸມ ມັນເປັນເອກະພາບ ຮັບຮອງເອົາບົດບັນທຶກກອງປະຊຸມສະໄໝສາມັນຜູ້ຖືຫຸ້ນຄັ້ງທີ 1 ປະຈຳປີ 2025 ດ້ວຍຄະແນນທັງໝົດ 1,544,132,192 ສຽງ ຫຼືວ່າຫຸ້ນ ເທົ່າກັບ 100 ເປີເຊັນ ຫຼືວ່າ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂໍຮຽນເຊີນທ່ານຜູ້ອຳນວຍການໃຫຍ່ສະເໜີວາລະຕໍ່ໄປ.